ນີ້ນະ ທາງທີມງານວ່າບໍ່ມີເສື້ອກັນຝົນ ນີ້ນະ ເຈ້ນ້ອມກະມາຊື້ໃຫ້ເລີຍ. ມື້ຄືນນະ ຝົນຕົກຫຼາຍແຮງ ແລະ ສ່ວນທີ່ວ່າເປັນຫຍັງຕ້ອງມອບເງິນໃຫ້ກັບຜູ້ປະສົບໄພທີ່ຕິດຢູ່ໃນຖ້ຳ ຂ້ອຍບໍ່ຮູ້ ເພາະວ່າເອື້ອຍເຂົາເຈົ້າໃຫ້ຂ້ອຍ ແລ້ວກະໃຫ້ໄປມອບເດ້ ແລ້ວກະລາວໃຫ້ທີມງານແດ່. ສ່ວນທີມງານນີ້ເຮົາຍັງບໍ່ທັນໄດ້ອັດຄລິບລົງໃຫ້ສູ່ເຈົ້າເບິ່ງເທື່ອ. ເງິນນີ້ນະ ລາວກະໃຫ້ທີມງານແດ່ ແລ້ວກະໃຫ້ຜູ້ທີ່ປະສົບໄພຢູ່ໃນຖ້ຳແດ່. ແມ່ນອັນນີ້ ແນວນີ້ແຫຼະ ເຫດຜົນທີ່ເຮົາເປັນຫຍັງເຮົາຕ້ອງອັດຄລິບເວລາມາຫັ້ນນະ ເປັນແນວນີ້ນະ. ຂະໜາດຄັນເຮົາບໍ່ອັດນະ ອີ ມາຕ້ອມແຕດນີ້ມາ ມາເຊາະ ຄັນເຮົາບໍ່ອັດນີ້ນະ ເຂົາເຈົ້າບໍ່ຮູ້ ເປັນແນວນີ້ແຫຼະເດ້. ມີຫຼາຍຄົນໄດ້ແຊັດຫາຂ້ອຍວ່າ ເປັນຫຍັງຕ້ອງມອບເງິນນີ້ໃຫ້ກັບຜູ້ປະສົບໄພ? ຂ້ອຍບໍ່ຮູ້ ມັນບໍ່ແມ່ນເງິນຂ້ອຍ ມັນແມ່ນເງິນລາວທີ່ຝາກເຮົານະ ໃຫ້ໄປມອບໃຫ້ເຂົາເຈົ້າ ແລະ ລາວກໍມອບໃຫ້ທີມງານພ້ອມ ແລ້ວກໍມາມອບໃຫ້ຊື້ເຄື່ອງຊື້ຂອງຕ່າງໆນີ້. ລາວກໍໃຫ້ສຸດໆແລ້ວ ພຽງແຕ່ຂ້ອຍບໍ່ໄດ້ອັດຄລິບນຳທີມງານລົງຊື່ໆວ່າ ອັນນີ້ເງິນໃຫ້ທີມງານ ບໍ່ໄດ້ອັດຊື່ໆ ໂຕນີ້ນະ. ທີມງານນີ້ເຮົາກໍໃຫ້ແລ້ວ ອຳນວຍຄວາມສະດວກຫຼາຍຢ່າງ ໂຕນີ້ນະ ສຸດແລ້ວ. ແມ່ນ ຖາມຂ້ອຍນີ້ຂ້ອຍບໍ່ຮູ້ ເພາະວ່າຂ້ອຍເຮັດຕາມໜ້າທີ່ ແລະ ທຸກຄົນນະໄດ້ໝົດ ແລະ ເງິນນະທຸກບາດທຸກສະຕາງນະໄປຮອດເຂົາເຈົ້າໝົດ ໂຕນີ້ນະ. ອັນນີ້ນະ ນ້ຳຢາລ້າງຈຸດຊ່ອນເລັ້ນແບຣນເຈ້ນ້ອມເອງ ແບຣນເຈ້ນ້ອມເອງເລີຍ. ໂຕນີ້ນ້ຳຢາຈຸດຊ່ອນເລັ້ນ 180 ml ຄຸ້ມແຮງ ໃຊ້ໄດ້ເປັນ 2, 3, 4 ເດືອນ ໂຕນີ້ນະ. ຊື້ນີ້ສຸດຄຸ້ມເລີຍ ນີ້ນະ ນ້ຳຢາລ້າງຈຸດຊ່ອນເລັ້ນຂອງເຈ້ນ້ອມເດີ.